ໄປເບິ່ງໄປຊົມບັນຍາກາດຕະຫຼາດນັດທີ່ນະຄອນຫຼວງພະບາງ ໃນວັນທີ 14 ເມສາ ປີ 2025 ວ່າຈະເປັນຈັ່ງໃດ ໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ສະບາຍດີປີໃໝ່ເໝິດສູ່ຜູ້ສູ່ຄົນ ກະຢູ່ກັບອຸ່ນໃຈເຊັ່ນເກົ່າເຊັ່ນເດີມພີ່ນ້ອງ. ຕອນນີ້ອຸ່ນໃຈຢູ່ທີ່ຕະຫຼາດນັດທີ່ໃຈກາງນະຄອນຫຼວງພະບາງ ໃນວັນທີ 14 ເມສາ ປີ 2025 ນັ້ນເອງ. ຝົນຕົກລົງມາຕັ້ງແຕ່ມື້ວານຈົນມາຮອດຕອນນີ້ 7 ໂມງເຊົ້າແລ້ວ ຝົນຍັງບໍ່ເຊົາພີ່ນ້ອງ ຝົນຍັງຕົກຢູ່. ບໍ່ແນ່ໃຈວ່າຊິຕົກແບບນີ້ໝົດມື້ບໍ່ ເພາະວ່າປົກກະຕິແລ້ວວັນທີ 14 ນີ້ກະເປັນມື້ບຸນປີໃໝ່ ທີ່ວ່າເຮົາຫຼິ້ນກັນຢ່າງມ່ວນຊື່ນ ຫົດນ້ຳກັນພີ່ນ້ອງ. ແຕ່ວ່າມາເປັນແບບນີ້ ຕອນເຊົ້າແບບນີ້ກະຍັງບໍ່ມ່ວນແລ້ວເນາະ ງຽບເຫງົາ. ປະຊາຊົນກະລຳບາກຊິມາໂລະຕະຫຼາດ ໂລະລາດຫຼວງພະບາງ ຈະມີທຸກໆປີບຸນປີໃໝ່ພີ່ນ້ອງ ປີໜຶ່ງຄັ້ງດຽວ ແຕ່ວ່າປີນີ້ຊະວ່າຝົນຕົກຊ້ຳ ແຕ່ວ່າຝົນກະເລີ່ມອ່ອນລົງໜ້ອຍໜຶ່ງລະພີ່ນ້ອງ ທຽບໃສ່ຕອນຊ່ວງເຊົ້າໆ. ຕອນນີ້ເພິ່ນກຳລັງຊິເປີດງານເນາະ ດຽວອຸ່ນໃຈຈະພາໄປເບິ່ງນາງສັງຂານພີ່ນ້ອງເອີຍ ນາງສັງຂານຂອງປີນີ້ ເພິ່ນມາຮ່ວມງານຮ່ວມພິທີເປີດຕະຫຼາດນັດນັ້ນເອງພີ່ນ້ອງ. ທີ່ເຫັນຢູ່ທາງໜ້ານີ້ກະຄືນາງສັງຂານທັງເຈັດພີ່ນ້ອງ. ມື້ອື່ນນີ້ເປັນມື້ແຫ່ວໍ ຫຼືວ່າແຫ່ນາງສັງຂານເນາະ ເຮົາກະຈະໄດ້ເຫັນເພິ່ນນັ່ງເສືອປີນີ້ພີ່ນ້ອງ. ພາຫະນະຂອງນາງສັງຂານປີນີ້ເປັນເສືອ. ໄປລໍລຸ້ນນຳກັນວ່າມື້ອື່ນນີ້ສະພາບອາກາດຈະເປັນຈັ່ງໃດ ກະຂໍໃຫ້ດີຂຶ້ນຫັ້ນລະເນາະພີ່ນ້ອງເອີຍ. ຕອນນີ້ການນຳເພິ່ນກະມາກ່າວພິທີເປີດງານຕະຫຼາດນັດພີ່ນ້ອງ. ເລີ່ມນັບເນາະ ຫ້າ ສີ່ ສາມ ສອງ ໜຶ່ງ ຮຽນເຊີນເນາະ ຕັດແຜ່ນຜ້າເປັນສິລິມົງຄົນ ເປີດງານຢ່າງເປັນທາງການ. ລຽບຮ້ອຍພີ່ນ້ອງ ຕະຫຼາດນັດຫຼວງພະບາງມື້ນີ້ໄດ້ເປີດຢ່າງເປັນທາງການ. ເອົາ ຕອນນີ້ອຸ່ນໃຈຈະພາທຸກທ່ານໄປເລາະໄປຊົມເບິ່ງບັນຍາກາດຢູ່ໃນຕະຫຼາດນັດຂອງມື້ນີ້ພີ່ນ້ອງ ວ່າຈະເປັນຈັ່ງໃດ. ບັນຍາກາດຝົນຕົກແບບນີ້ ໂອ້ຍ ພີ່ນ້ອງເອີຍ ຊ່ວງເດືອນເມສາເນາະ ປົກກະຕິບໍ່ມີຝົນລິນແບບນີ້. ໂອ້ ຄົນກະເລີ່ມມາເນາະພີ່ນ້ອງ ເຫັນຄົນເລີ່ມມາລະ ແຕ່ສ່ວນໃຫຍ່ກະຍັງຈະເປັນຄົນຢູ່ໃນຫຼວງພະບາງນີ້ຢູ່ ທີ່ວ່າມາທ່ຽວ. ຄວາມຈິງແລ້ວບຸນເດືອນ 5 ສະເຫຼີມສະຫຼອງບຸນປີໃໝ່ຂອງລາວນີ້ ນັກທ່ອງທ່ຽວພາຍໃນເຮົາກະມາຫຼາຍ ບໍ່ວ່າຈະມາທາງພາກໃຕ້ ພາກເໜືອ ຕ່າງແຂວງ ຈະມາເຕົ້າໂຮມກັນຢູ່ຫຼວງພະບາງພີ່ນ້ອງ. ໄປເບິ່ງວ່າຖ້າວ່າຝົນອ່ອນລົງ ຄົນຈະມາຫຼາຍສ່ຳໃດ ມາເລາະຕະຫຼາດນັດມື້ນີ້. ແຕ່ວ່າຕອນສວາຍຫຼັງຈາກຕະຫຼາດນັດແລ້ວ ກະຈະມີການລົງດອນໄປຕົບພະທາດຊາຍຢູ່ດອນຊາຍ ລຽບຕາມແຄມແມ່ນ້ຳຂອງ ແມ່ນ້ຳຄານນັ້ນເອງພີ່ນ້ອງ. ຫຼັງຈາກນັ້ນກະມີການຫົດນ້ຳຊຸມແຊວຢູ່ຕາມເສັ້ນທາງຕ່າງໆໃນຕົວເມືອງຫຼວງພະບາງ ໂດຍສະເພາະເສັ້ນທາງສີສະຫວ່າງວົງ ຢູ່ເສັ້ນໃຈກາງຫຼວງພະບາງເລີຍ. ຖະໜົນທີ່ວ່າເພິ່ນຫຼິ້ນຫຼາຍໆຫັ້ນກະເປັນເສັ້ນດຽວກັບເສັ້ນທາງເຮົາຢູ່ນີ້ເລີຍພີ່ນ້ອງ ແຕ່ວ່າຈະເປັນເຂດໜ້າ ຈະເອີ້ນວ່າໜ້າບ້ານເຈັກ. ເຂດນັ້ນຖືວ່າຫຼິ້ນກັນຢ່າງມ່ວນມັນຕະຫຼອດປີເລີຍພີ່ນ້ອງ. ເພິ່ນຈະຕັນທາງບໍ່ໃຫ້ລົດຜ່ານ ແລ້ວກະມີປະຊາຊົນ ບໍ່ວ່າຈະຊາວແຂວງຫຼວງພະບາງນີ້ເອງ ແລ້ວກະມາຈາກຕ່າງແຂວງ ໄປລວມຕົວກັນຢູ່ຫັ້ນ ແລ້ວກະຖືວ່າສຸດຍອດເລີຍ ຄວາມມ່ວນຄວາມມັນ. ບາງປີນີ້ອາດຈະຫຼິ້ນຮອດພຸ້ນແຫຼະ ເກືອບທ່ຽງຄືນພຸ້ນພີ່ນ້ອງເອີຍ. ແຕ່ວ່າປີນີ້ໄປເບິ່ງວ່າສະພາບອາກາດແບບນີ້ຈະເປັນຈັ່ງໃດ ຖ້າຫາກວ່າບໍ່ມີແດດອອກມາ ເພາະວ່າຕອນນີ້ກະອາກາດເຢັນໆ. ຄັນຖ້າອາກາດຍັງສືບຕໍ່ຝົນຕົກແບບນີ້ໄປຈົນຮອດບ່າຍພຸ້ນ ອາດຈະລຳບາກໜ້ອຍໜຶ່ງໃນການຫົດນ້ຳພີ່ນ້ອງ. ກະບໍ່ຄິດເນາະວ່າຊ່ວງເດືອນເມສາ ປົກກະຕິຄວາມຮ້ອນພີ່ນ້ອງເອີຍ ສອງສາມມື້ກ່ອນໜ້ານີ້ຮ້ອນໆ ແຕ່ວ່າມາມື້ນີ້ຝົນຕົກລົງມາກະເຢັນ. ປານບໍ່ແມ່ນເດືອນເມສາເລີຍເນາະ ຊ່ວງປີໃໝ່. ອຸ່ນໃຈຈະພາຍ່າງເລາະໄປເລື້ອຍໆ ພີ່ນ້ອງ. ລາງວັນທີໜຶ່ງຂອງເຮົາແມ່ນຂະໜົມ ຍ່າງເລາະໄປເລື້ອຍໆ ເບິ່ງເຂດໃນຕະຫຼາດນີ້ ຕະຫຼາດນີ້ກໍຈະຍາວພໍສົມຄວນ ຍາວໆ ພີ່ນ້ອງ ຍ່າງໄປເລື້ອຍໆ ແຕ່ວ່າຮ້ານຂາຍເຄື່ອງນີ້ກໍງຽບເຫງົາ ກໍເຫັນໃຈນຳພໍ່ຄ້າແມ່ຄ້າຢູ່ ພີ່ນ້ອງເອີຍ. ເພິ່ນມາຕັ້ງເຕັນໄວ້ແຕ່ມື້ວານນີ້ ແຕ່ວ່າຝົນກໍຕົກແຕ່ມື້ວານນີ້ ກໍໝາຍຄວາມວ່າເພິ່ນກໍຈະລຸ້ນຢູ່ໝົດຄືນຫັ້ນແຫຼະ ຈົນຮອດເຊົ້າ ມາຮອດຕອນນີ້ຝົນກໍຍັງບໍ່ເຊົາ ພີ່ນ້ອງເອີຍ ຍັງສືບຕໍ່ເນື່ອງຕົກລົງມາ ແຕ່ກໍຈະອ່ອນລົງແດ່ໜ້ອຍໜຶ່ງ ທຽບໃສ່ຕອນເຊົ້າໆ ຫັ້ນນະ. ຮ້ານຄ້າ ຮ້ານຂາຍເຄື່ອງຫຼາຍຮ້ານນີ້ກໍຖືວ່າປິດໄວ້ເລີຍ ພີ່ນ້ອງ ປິດໄວ້ເລີຍ ເພາະວ່າຫາຄົນຊື້ນີ້ເກືອບບໍ່ມີລະ. ປົກກະຕິຖ້າບໍ່ມີຝົນ ຕະຫຼາດແບບນີ້ນະ ຊ່ວງ 7 ໂມງເຄິ່ງ 8 ໂມງ 9 ໂມງນີ້ ໂອ້ຍ ພີ່ນ້ອງເອີຍ ຄົນນີ້ອັດແໜ້ນເລີຍແຫຼະ. ຍ່າງໄປນີ້ກະໄປຍາກມາຍາກລະ ແຕ່ວ່າຕອນນີ້ກະໂລ່ງ ໂລ່ງຢູ່ ພີ່ນ້ອງ ອ້າງວ້າງ ກະແມ່ຄ້າຫຼາຍຄົນກະເລີ່ມຈົ່ມລະ ພີ່ນ້ອງເອີຍ. ເຄື່ອງຂອງທີ່ຂາຍຢູ່ຕະຫຼາດນີ້ກະມີຫຼາກຫຼາຍເລີຍ ພີ່ນ້ອງ ບໍ່ວ່າຈະເປັນອາຫານແບບນີ້ກະມີເຊັ່ນກັນ ອາຫານພື້ນບ້ານ ເບິ່ງແຕ່ຮັງເຜິ້ງ ພີ່ນ້ອງ ມີໂຕໜູກະມີ ມີໝາກໄມ້ ໂອ້ ນົກ ອາຫານຫຼາຍເລີຍ ພີ່ນ້ອງເອີຍ ມີທັງເຄື່ອງນຸ່ງເຄື່ອງໃຊ້ ອາຫານ ແລ້ວກະມີອາຫານອື່ນໆ ບໍ່ວ່າຈະເປັນຂາໝູຕຸນ ໄສ້ກອກ ໄສ້ອົ່ວ ຫຼວງພະບາງ. ກະປາດຖະໜາໃຫ້ຝົນຢຸດເຊົາໄວໆ ນີ້ແດ່ທ່ອນເນາະ ພີ່ນ້ອງ ເພື່ອພໍ່ຄ້າຊາວຂາຍຕ່າງໆ ຈະໄດ້ຂາຍເຄື່ອງເພີ່ມຂຶ້ນ ເພາະວ່າຖ້າຝົນຢຸດຝົນເຊົາຕອນນີ້ ຄົນອາດຈະເຂົ້າມາເພີ່ມເຕີມຫຼາຍພໍສົມຄວນ ພີ່ນ້ອງ. ຕອນນີ້ເບິ່ງອາຫານເຄື່ອງທີ່ວ່າເອົາມາເຄາະມາຂາຍເນາະ ຫຼາຍເລີຍ. ຖ້າຫາກວ່າຝົນຍັງສືບເນື່ອງຕົກໄປແບບນີ້ ຖືວ່າຢ້ານເຄື່ອງຂອງຕ່າງໆ ຊິບໍ່ໄດ້ຂາຍ ໂດຍສະເພາະອາຫານການກິນ ທີ່ວ່າຕຽມມາຫຼາຍຂະໜາດນີ້ ຄັນບໍ່ໄດ້ຂາຍກະເສຍດາຍ ແລ້ວກະຖິ້ມລ້າໆ ເນາະ ພີ່ນ້ອງເນາະ. ດຽວອຸ່ນໃຈຈະພາຍ່າງເລາະອ້ອມໄປອີກ ມື້ກີ້ນີ້ຍ່າງອີກຝັ່ງ ຕອນນີ້ຍ່າງຝັ່ງນີ້ຂຶ້ນໄປ ຍ່າງຂຶ້ນໄປເລື້ອຍໆ ຈົນຮອດສຸດທາງເໜືອພຸ້ນແຫຼະ ພີ່ນ້ອງ. ຕະຫຼາດນີ້ກະຍາວໆ ແຕ່ລະປີກະຈະເລີ່ມຕັ້ງແຕ່ພີ້ແຫຼະ ເດີ່ນທາດຫຼວງ ພີ່ນ້ອງ ຕັ້ງແຕ່ເດີ່ນທາດຫຼວງຈົນໄປຮອດ ເກືອບຮອດວັດໃໝ່ເນາະ ປົກກະຕິ. ແຕ່ປີນີ້ກະໃຫຍ່ເຊັ່ນກັນ ຄົນມາຂາຍເຄື່ອງນີ້ຫຼາຍໆ ພີ່ນ້ອງ. ຄືອຸ່ນໃຈເວົ້າໄປ ຫຼາຍຄົນທີ່ມາກາງເຕັນໄວ້ຕັ້ງແຕ່ມື້ວານ ທັງໆ ທີ່ວ່າມື້ວານນີ້ຝົນກະຍັງຕົກຢູ່ ພີ່ນ້ອງ. ກະຫຼາຍຄົນກະໄດ້ແຕ່ຫວັງວ່າຕື່ນເຊົ້າມາຝົນຈະບໍ່ຕົກເນາະ ແຕ່ວ່າບໍ່ເປັນເຊັ່ນນັ້ນ ຝົນກະຕົກລົງມາ ພີ່ນ້ອງ. ເບິ່ງເຄື່ອງຂອງແບບນີ້ ເຈົ້າຂອງຮ້ານນີ້ຈົນບໍ່ຢູ່ບາງຮ້ານ ເພາະວ່າບໍ່ມີຄົນຊິຊື້ເຄື່ອງ ພີ່ນ້ອງ. ມີແຕ່ຄົນ ເກືອບວ່ານັບໄດ້ເລີຍ ທີ່ວ່າຄົນຍ່າງຢູ່ຕະຫຼາດນີ້ ຍ່າງໄປຍ່າງມາຢູ່ເຂດນີ້ ບາງຄົນກະເປັນແມ່ຄ້າຊ້ຳ. ໂອ້ຍ ພີ່ນ້ອງເອີຍ. ນ້ຳພຸ ນ້ຳພຸນີ້ຈະຢູ່ໃຈກາງເລີຍ ພີ່ນ້ອງ ໃຈກາງຕະຫຼາດ ຫຼືວ່າຢູ່ລະຫວ່າງທາງ ຢູ່ເຄິ່ງທາງຕະຫຼາດເລີຍ. ມື້ກີ້ເຮົາຍ່າງມາທາງນັ້ນພຸ້ນ ແລ້ວອຸ່ນໃຈຈະພາໄປທາງນີ້ຕໍ່ ພີ່ນ້ອງ ຍ່າງໄປທາງນີ້ຕໍ່ ຍ່າງໄປທາງນີ້ກໍຈະອອກໄປທາງຕະຫຼາດແລງ ຫຼືວ່າຕະຫຼາດມືດນັ້ນເອງ ຫຼືວ່າໄປທາງເສັ້ນທາງສີສະຫວ່າງວົງ ທີ່ວ່າເພິ່ນຈະຫຼິ້ນກັນຕອນສວາຍນີ້. ປົກກະຕິແລ້ວຕະຫຼາດນັດໃຫຍ່ແບບນີ້ຢູ່ທີ່ເມືອງຫຼວງພະບາງນີ້ຈະມີຢູ່ສອງຄັ້ງຕໍ່ປີບໍ? ໜ້າຈະແມ່ນ ພີ່ນ້ອງ ຕາມອຸ່ນໃຈຈຳໄດ້ ຈະມີຊ່ວງບຸນປີໃໝ່ນີ້ ແລ້ວກໍຈະມີຊ່ວງບຸນຊ່ວງເຮືອ ພີ່ນ້ອງ. ປີໜຶ່ງມີສອງຄັ້ງ ທີ່ວ່າມີຕະຫຼາດນັດໃຫຍ່ແບບນີ້. ກໍຖືວ່າເປັນຕະຫຼາດທີ່ວ່າໃຫຍ່ຢູ່ໃນເຂດແຂວງຫຼວງພະບາງຊີ້ຊະ. ສະນັ້ນໃນເມື່ອມີງານແບບນີ້ ກໍປະຊາຊົນທົ່ວປະເທດລາວນີ້ແຫຼະພີ່ນ້ອງ, ບໍ່ມີແຕ່ທົ່ວແຂວງ, ທົ່ວປະເທດລາວກໍຈະເຂົ້າມາລວມຕົວກັນຢູ່ຫຼວງພະບາງນີ້. ເພາະວ່າອີກຢ່າງຫຼວງພະບາງກໍເປັນເມືອງມໍລະດົກໂລກ, ເປັນເມືອງທີ່ສວຍງາມ. ບາງຄົນບາງທ່ານບໍ່ເຄີຍມາຈັກເທື່ອ ກໍສວຍໂອກາດຊ່ວງບຸນປີໃໝ່, ເພາະວ່າຊ່ວງບຸນປີໃໝ່ນີ້ກໍເປັນບຸນໃຫຍ່ຂອງລາວ ທີ່ວ່າຫຼາຍຄົນໄດ້ພັກວຽກພັກງານ, ໂຮງຮຽນກໍພັກໃນໄລຍະຍາວເກືອບ 2 ອາທິດພີ່ນ້ອງ. ສະນັ້ນຫຼາຍຄົນກໍສວຍໂອກາດນີ້ມາຫຼິ້ນມາທ່ຽວຫຼວງພະບາງ, ມາຊົມຕົວເມືອງ ແລ້ວກໍສະຖານທີ່ທ່ອງທ່ຽວຕ່າງໆ, ກໍມາຫຼິ້ນບຸນນີ້ພ້ອມ. ເພາະວ່າການສະເຫຼີມສະຫຼອງບຸນປີໃໝ່ຢູ່ຫຼວງພະບາງນີ້ ກໍຖືວ່າພິເສດກ່ອນແຂວງອື່ນໆຢູ່ໃນປະເທດລາວ. ມີຫຼາຍກິດຈະກຳທີ່ວ່າແຂວງອື່ນບໍ່ມີ, ເວົ້າຊັ້ນຊະພີ່ນ້ອງ. ກໍຄືມື້ວານ, ເລີ່ມແຕ່ມື້ວານ, ມື້ກ່ອນຊີ້ຊະ, ມື້ກ່ອນຫັ້ນກໍມີງານປະກວດນາງສັງຂານຕອນແລງ. ແລ້ວມື້ວານນີ້ກໍມີງານແຫ່ຊ້າງ, ເພິ່ນເອີ້ນວ່າແຫ່ຊ້າງຮຽງເກີຍ. ມື້ນີ້ເລາະຕະຫຼາດເຊົ້າ ຫຼືວ່າຕະຫຼາດນັດແບບນີ້, ແລ້ວກໍຕອນສວາຍມາກໍຕົບພະທາດຊາຍ. ມື້ອື່ນມີແຫ່ວໍ, ມື້ຮືກໍແຫ່ວໍເນາະພີ່ນ້ອງເນາະ. ກໍຖືວ່າກິດຈະກຳຫຼາກຫຼາຍເລີຍ ທີ່ວ່າຫຼາຍແຂວງໃນທົ່ວປະເທດລາວບໍ່ມີ ບໍ່ເຮັດຊີ້ຊະເນາະ. ຕອນນີ້ອຸ່ນໃຈຍ່າງມາຮອດຈຸດສີ່ແຍກ ເຂດຕະຫຼາດມືດ ຫຼືວ່າຕະຫຼາດແລງນັ້ນເອງ. ດຽວຈະຍ່າງໄປຈົນສຸດຕະຫຼາດເບິ່ງ. ຕອນນີ້ອຸ່ນໃຈມາຖືວ່າສຸດຕະຫຼາດເລີຍ. ໄປທາງໜ້ານີ້ກໍຈະຂຶ້ນໄປທາງພຸ້ນລະ ວັດຊຽງທອງ ຫຼືວ່າເສັ້ນທາງສີສະຫວ່າງວົງ. ກະຕະຫຼາດກະຢູ່ເບື້ອງນີ້ພີ່ນ້ອງ, ເລີ່ມຈາກນີ້ໄປຈົນຮອດເດີ່ນທາດຫຼວງ. ຍາວພໍສົມຄວນຕະຫຼາດພີ່ນ້ອງ. ອຸ່ນໃຈຍ່າງທັງສອງຟາກເລີຍ, ຈະມີສອງທາງຍ່າງ, ຝັ່ງຊ້າຍແລ້ວກະຝັ່ງຂວາພີ່ນ້ອງ. ເຫັນວ່າຄົນກໍຍັງບໍ່ເລີ່ມມາຫຼາຍເທື່ອພີ່ນ້ອງ, ກໍຍັງເປັນມາຮ່ອງມາແຮ່ງຢູ່ເນາະ. ພີ່ນ້ອງເອີຍ, ບໍ່ແນ່ໃຈວ່າມື້ນີ້ຝົນຈະເປັນຈັ່ງໃດ, ແຕ່ວ່າຕອນນີ້ກໍເລີ່ມອ່ອນລົງ ອ່ອນລົງໄປເລື້ອຍໆ ຕັ້ງແຕ່ຕອນເຊົ້າມາຮອດປັດຈຸບັນນີ້. ເບິ່ງຮ້ານຄ້າທາງນີ້ ຈົນວ່າໄດ້ປິດໄວ້ທາງນີ້ພີ່ນ້ອງເອີຍ, ເພາະວ່າຝົນພະເຂົ້າ ບໍ່ມີຄົນ ແລ້ວກະຝົນພະເຂົ້າ ເພິ່ນກໍເລີຍຕ້ອງໄດ້ເອົາຜ້າຢາງນີ້ມາກັນໄວ້ແບບນີ້ເລີຍ. ບາງຮ້ານນີ້ຖືວ່າປິດໄວ້ເລີຍເນາະ. ຖ້າເປັນແບບນີ້ກໍຖືວ່າເສຍດາຍໂອກາດພີ່ນ້ອງ, ເສຍດາຍໂອກາດເລີຍເນາະ. ແທນທີ່ຈະໄດ້ຂາຍເຄື່ອງຂາຍຂອງ ຜູ້ຄົນຫຼາຍປົກກະຕິ. ໂອ້ຍ ພີ່ນ້ອງເອີຍ, ຍ່າງກັນບຽດກັນໄປພຸ້ນລະ. ແຕ່ວ່າປີນີ້ເປັນແບບນີ້ກ່ອນເນາະ. ໂອເຄ ພີ່ນ້ອງ, ກະຊິປະມານນີ້. ຈັ່ງໃດກະເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍ, ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ແລະ ກໍໃຫ້ທຸກຄົນຈົ່ງມີຄວາມສຸກກາຍສະບາຍໃຈ, ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເນາະ. ໃນຊ່ວງປີໃໝ່ຈະເຂົ້າມານີ້ພີ່ນ້ອງ, ຢ່າເຈັບຢ່າຈົນ, ສຸຂະພາບແຂງແຮງທຸກໆຄົນ. ກະຫຼິ້ນບຸນປີໃໝ່ໃຫ້ມີສະຕິພີ່ນ້ອງ, ແລ້ວກະຂໍເຊີນຊວນທຸກທ່ານມາຫຼິ້ນບຸນຢູ່ຫຼວງພະບາງໄດ້ພີ່ນ້ອງ, ມາສະເຫຼີມສະຫຼອງບຸນປີໃໝ່ນຳກັນ. ໂອເຄ, ເຈີກັນຄລິບຕໍ່ໄປພີ່ນ້ອງ, ສຳລັບຄລິບນີ້ສະບາຍດີ.